ປາດໂທ້ ພໍ່ແມ່ພີ່ນ້ອງ ຂຸມອີ່ຫຍັງອັນນີ້ ຄືເລິກ ຄືກວ້າງ ຄືໃຫຍ່ແທ້. ແມ່ບຸນກິມວ່າ ໂອ້ ຊິລົງເສົາເຮືອນບໍ່? ໂອ້ ພີ້ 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 ເຈົ້າຂອງເຮືອນຢູ່ພີ້ ເອີ ເຈົ້າຂອງຂຸມຢູ່ພີ້. ໂດຍ. ໂອ້ ປະຢັດນ້ຳ ມັນຊຸ່ມໄດ້ຍາມນະ. ເອີ ອັນແມ່ບຸນກິມວ່າ ປາ ຂຸມອີ່ຫຍັງຄືມາໃຫຍ່ແທ້ ຊິເຮັດເສົາເຮືອນຈັ່ງຊີ້ເລີຍບໍ່? ເຮົາຊິໃສ່ຝຸ່ນ. ເອີ ແຕ່ວ່າອັນແມ່ບຸນກິມນັ້ນຄິດບໍ່ເຖິງວ່າເຈົ້າຊິເຮັດອີ່ຫຍັງເນາະ. ເອີ ເອີ ມັນໃຫຍ່ໂພດ ລາວຄິດວ່າ. ກໍແມ່ນຄວາມລາວກໍຍັງບໍ່ຮູ້ ເຮົາກໍເຮັດໄປຕາມ ເອີ ອັນນັ້ນແຫຼະ. ກໍຄືແມ່ບຸນກິມວ່າຂຸມມັນໃຫຍ່ໂພດ ພໍ່ແມ່ພີ່ນ້ອງ ແຕ່ວ່າບ່າວຊວນວ່າໃຫຍ່ແຮງດີ ມັນເກັບຂັງຄວາມຊົມຊື້ນ ຄວາມຊື້ນຂອງນ້ຳຂອງດິນໄວ້. ຕັ້ງນີ້ກໍຊິບໍ່ວິດ. ແມ່ນເນາະ ເຮົາຊິບໍ່ໄດ້ຫົດດຸ ຢູ່ດອກ ໝາກຖົ່ວຕັ້ງ. ໂອ້ ໝາກຖົ່ວຕັ້ງ ໝາກຖົ່ວພຸ່ມຫັ້ນເນາະ. ໂດຍ ວິດຢູ່ ວິດຢູ່ ວິດຢູ່. ໂອ້ ຄັນປູກໝາກຖົ່ວພຸ່ມນີ້ມັນຊິ ມັນຊິຕ່ຳ ມັນຊິຕ່ຳປະມານນີ້ ພຽງນີ້ເນາະ. ເອີ ປູກມາພຽງນີ້ ມັນກໍຊິໝາກໂລດເນາະ. ໂດຍ. ຄັນໝາກຖົ່ວເຄືອນັ້ນ ໂອ້ ກໍຊິໄປຫາໄມ້ເຮັດ. ໄດ້ແລ້ວ ໃນໝາກຖົ່ວເຈັດຖົງ. ໝາກຖົ່ວນະເຈັດຖົງ. ໝາກຖົ່ວຫ້າຖົງ ໝາກແຕງສອງຖົງ. ແຕ່ວ່າໝາກແຕງຍັງບໍ່ພໍເດ້ເນາະ. ຍັງບໍ່ພໍ ຍັງບໍ່ພໍ ໝາກແຕງຍັງບໍ່ພໍ. ຂຸມລະເທົ່າໃດ? ຂຸມລະ 3 ເມັດ 4 ເມັດ. ຂຸມລະສາມໃນ. ເອີ ພະພຸດ ພະທຳ ພະສົງເລີຍ. ຈັກສີ່ ຈັກສາມ ຫາກໃສ່ສາມ ແລ້ວແຕ່ເນາະ ໃຫ້ມັນ ໂດຍ ເອີ ໃສ່ສາມໃນ ແລ້ວແຕ່ຄວາມເໝາະສົມ ສາມກໍໄດ້ ສີ່ກໍດີ ແມ່ນເພິ່ນນະ. ສາມໃນຫັ້ນແຫຼະ. ຄືຕອນນີ້ໝາກຖົ່ວນັ້ນໄດ້ຫຼາຍແລ້ວ ແຕ່ວ່າໝາກແຕງນີ້ໄດ້ແຄ່ສອງ. ໂດຍ. ເອີ ໃນໃຈກໍຢາກໄດ້ຫຼາຍກວ່ານັ້ນເດ້ເນາະ. ໂດຍ. ເອີ ເອີ ເຮັດເປັນ ກໍບໍ່ວ່າເປັນອາຊີບ ຢາກເຮັດເສີມໃນນີ້ລະ. ເອີ ພໍໄດ້ໃຊ້ສອຍ ພໍໄດ້ ພໍໄດ້ແກ້ໄຂໃນຄອບຄົວ. ໂດຍ. ເນາະ ພໍໄດ້ຈົກຫ້າຈົກສິບໄປ. ຢາກເອົາໂຕນີ້ເປັນຫຼັກເລີຍ ເຮົາບໍ່ມີແນວເຮັດຍາມແລ້ງເດ້. ແມ່ນໆ ແມ່ນ ຖືກ ຖືກ ຖືກ. ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ. ໂດຍ ໂດຍ ໂດຍ. ຕານາງ ຊ່ວຍຕານາງ ຊິໃຈໃສ່ເຮັດໃຫ້ໄດ້. ໂດຍ ໂດຍ ໂດຍ. ເຈົ້າສວນຫັ້ນແຫຼະ. ໂດຍ ໂດຍ ເຂົ້າໃຈ. ເອົາ ຂຸດຂຸມນີ້ແລ້ວຄ່ອຍວ່າພັກຜ່ອນກັນ. ເບິ່ງ ຂຸດແປັບດຽວໃຫ້ພີ່ນ້ອງໄດ້ລະສີ່ຂຸມ. ນັ່ງຂຸດໄປເລື້ອຍໆ ຕອນເຊົ້າກັບຕອນແລງມັນອາກາດບໍ່ຮ້ອນປານໃດ. ຊ່ວງເຊົ້າກໍໜາວໆ ພໍດີອອກກຳລັງກາຍ, ຕອນແລງກໍພໍດີ ພໍດີ ພີ່ນ້ອງ. ເອົາ ມື້ນີ້ກະຊິຈົບພຽງເທົ່ານີ້ກ່ອນ. ມື້ນີ້ມາຢ້ຽມຢາມຖາມຂ່າວພໍ່ແມ່ພີ່ນ້ອງເນາະ, ກະຖືວ່າບ່າວນົງກະມາຢ້ຽມມາຫາບ່າວສວນ ຕາມຈຸດປະສົງຂອງພໍ່ແມ່ພີ່ນ້ອງລຸງປ້າໃຫ້ມາຢ້ຽມມາຢາມພໍ່ແມ່ພີ່ນ້ອງເນາະ. ບໍ່ໄດ້ມາ ເພາະວ່າອ້າຍແສນເພິ່ນ ບ່າວສາລີເພິ່ນກະບໍ່ຄ່ອຍໄດ້ເຫັນ ໂດຍ ບໍ່ຄ່ອຍໄດ້ມາ ເພາະວ່າເພິ່ນກະຄາວຽກ ກະເຂົ້າໃຈເພິ່ນ ພໍ່ແມ່ພີ່ນ້ອງ. ເພິ່ນໄປຫຼາຍບ່ອນ ພໍ່ແມ່ພີ່ນ້ອງ. ຖືວ່າເພິ່ນກະໃຫ້ຜູ້ຢູ່ໃກ້ຢູ່ຄຽງຂ້າງນັ້ນແຫຼະ ໃຫ້ມາດູແລ ມາເບິ່ງມາແຍງເພິ່ນ ມາຖາມຂ່າວໆນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍເລີຍມາເຫັນເພິ່ນ ຄວາມຕັ້ງໃຈຂອງບ່າວສວນ ພໍ່ແມ່ພີ່ນ້ອງ. ປາໂຕ ເອົ້າ ມື້ນີ້ເຮົາກໍຊິໄດ້ອຳລາພາຈາກກັນເດີ. ສະບາຍດີ. ໂດຍ ສະບາຍດີ. ສະບາຍດີ ໂດຍ ບ່າວແສນ ບ່າວສາລີ. ໂດຍ. ແລະກໍຜູ້ຫຼັກຜູ້ໃຫຍ່ທີ່ຊື້ຕານາງໃຫ້. ໂດຍ. ບ່າວແສນ ບ່າວສາລີ ກັບຜູ້ຫຼັກຜູ້ໃຫຍ່ແມ່ເພັດເດີແມ່ເດີ. ຂອບຄຸນຫຼາຍໆ ຂອບຄຸນຫຼາຍໆ. ໂດຍ. ຢູ່ດີມີແຮງ. ສາທຸ ຢູ່ດີມີແຮງເຊັ່ນກັນ ພໍ່ແມ່ພີ່ນ້ອງ. ອ້າວ ມື້ນີ້ພ້ອມກັບບັນຍາກາດຕາເວັນຕົກດິນແລ້ວ ພໍ່ແມ່ພີ່ນ້ອງ. ຂອບມົກຂອບໃຈ ຂອບຄຸນຫຼາຍໆເດີ. ສະບາຍດີພໍ່ແມ່ພີ່ນ້ອງລຸງປ້າ ແລະ ສະຫວັດດີຄັບພໍ່ແມ່ພີ່ນ້ອງລຸງປ້າເຊັ່ນເກົ່າເຊັ່ນເຄີຍທີ່ເຄົາລົບ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງມາຫາບ່າວສວນເອື້ອຍນ້ອຍ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ພໍ່ໆແມ່ໆເພິ່ນໃຫ້ມາຢ້ຽມຢາມຖາມຂ່າວບ່າວສວນເປັນຈັ່ງໃດ ເພິ່ນຢູ່ດີມີແຮງບໍ່ ບ່າວນົງກໍມາຫາໃຫ້ແລ້ວເດີ ພໍ່ແມ່ພີ່ນ້ອງເນາະ. ຫຼັງຈາກທີ່ເພິ່ນກໍມື້ນີ້ໄດ້ຍິນວ່າໄປຕັດຕົ້ນໝອກຕົ້ນໄມ້ ເພິ່ນໄປຕັດຟືນ ເອີ ເພິ່ນໄປຕັດຟືນມື້ນີ້ ພໍ່ແມ່ພີ່ນ້ອງ. ເພິ່ນເລີ່ມຊິເຮັດສວນແລ້ວໃດ໋ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຍາມນີ້ຫັ້ນໜາວ ເອີ ເອີ. ບໍ່ ບໍ່ເປັນຫຍັງດອກ ແບບນັ້ນແຫຼະ ເຮົາຢູ່ແບບບ້ານໆ ເພິ່ນໄປຕັດຕົ້ນໄມ້ ຕັດຟືນ ພໍ່ແມ່ພີ່ນ້ອງ ບໍ່ແມ່ນຕັດຕົ້ນໄມ້ດອກ ຕັດຟືນ ເພື່ອຫາຢູ່ຫາກິນ ພໍໄດ້ດັງຟອກດັງຟືນດັງໄຟນີ້ແຫຼະ. ຍາມນີ້ມັນໜາວ ລົມກະແຮງໆ ແຕ່ວ່າໄຄດອກເຮືອນເພິ່ນ ລົມນີ້ບໍ່ເຂົ້າແນ່ນອນ ປິດປະຕູຂວາຊ້າຍປ່ອງຢ້ຽມນີ້ ລົມບໍ່ມີເຂົ້າ ພໍ່ແມ່ພີ່ນ້ອງ ເຮືອນເພິ່ນ. ຂີ້ຝຸ່ນກໍຢ້ານບໍ່ລອດແຫຼະ ຂີ້ຝຸ່ນກໍລອດເຂົ້າບໍ່ໄດ້ດອກເນາະ ພໍ່ແມ່ພີ່ນ້ອງ. ຄວາມວ່າມັນແບບ ມັນແຈບຄັກນະ ພໍ່ແມ່ພີ່ນ້ອງ. ບ່າວນົງກໍບໍ່ໄດ້ມາຫາດົນ ພໍ່ແມ່ພີ່ນ້ອງກໍຢາກໃຫ້ມາຫາດົນຄືກັນ. ບ່າວນົງກໍເລີຍໄດ້ໂອກາດມື້ນີ້ ພໍ່ແມ່ພີ່ນ້ອງ ເພາະວ່າກາງເວັນນີ້ເພິ່ນກໍບໍ່ໄດ້ຄ່ອຍຢູ່ເຮືອນ ເພິ່ນໄປຫາຢູ່ຫາກິນນັ້ນແຫຼະ ຄືເຫັນແຖວເຂດນອກນະ ຕ້ອງຫາຢູ່ຫາກິນ ໄປກັບ ຕ້ອງໄປເບິດ ລູກຫຼານແຫຼະ ໄປເບິດສູ່ຄົນຈັ່ງໄດ້ຫຼາຍ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ ສະບາຍດີ ສະພາບເດີ ສະພາບ ເອົາ ເອົາ ປ່ຽນເສື້ອກ່ອນນະ ລາວລ້ຽງນັ້ນ ໂຕນີ້ແຫຼະງາມ ຍາມໜາວ ສົມກັບຍາມໜາວ. ສະບາຍດີ ສະບາຍດີ ໂດຍ ສະບາຍດີ ບ້ານສວນ ອັນນີ້ລະຄຳມ່ວນເນາະ. ສະບາຍດີ ໄປເບິ່ງສວນເຮົາບໍ່? ໃສ ຢູ່ໃສ ຢູ່ລຸ່ມບໍ່? ພຸ້ນ ຂະຫຍາຍມາພີ້ແລ້ວ. ໂອ້ ໃຫຍ່ກວ່າສວນບ່າວນົງເດີ ນີ້ເອື້ອຍນ້ອຍຫາກໍໄປຫາກິນ. ປາດໂທ້ ກະປູແບບນີ້ແຫຼະ ບ່າວນົງຢາກໄປຫາ ບ່າວນົງໄປຫາໄດ້ກະປູສ່ຳນີ້ ພໍ່ແມ່ພີ່ນ້ອງ ຈົກຈົນສຸດແຂນສຸດມື ແຖວຫ້ອງນ້ຳນີ້ນະ. ຍັງວ່າໄດ້ກະປູໃຫຍ່ສ່ຳນີ້ຫັ້ນ ບໍ່ເປັນຕາເມື່ອຍໄປເບິດມື້. ອັນນີ້ສະແດງວ່າເອື້ອຍເພິ່ນຫາກໍໄປຕອນແລງແມ່ນບໍ່? ເປັນຕາຄັກຢູ່ຊັ້ນ. ບ່າວນົງໄປເລາະແຖວໆຫຼຸບແຖວອັນນີ້ ປາດໂທ້ ສົມກັບບ່າວສວນເຮັດສວນແລ້ວບາດນີ້. ປູກຕອນນີ້ນີ້ ມັນຊິໄດ້ກິນໝາກກິນຜົນໃນເດືອນໃດ? ຈັ່ງວ່າຍັງບໍ່ທັນໄດ້ເຄີຍປູກ. ຂ້ອຍກໍບໍ່ເຄີຍ. ປາດຕິໂທ້ ພໍ່ແມ່ພີ່ນ້ອງລຸງປ້າ ໂອ້ ເຮັດຄັກອີ່ຫຼີອັນນີ້. ຍັງບໍ່ທັນໄດ້ລົງໃສ່ ຍັງບໍ່ທັນໄດ້ປູກໃນມັນ. ເອົາ ເອົາຂີ້ແກບຈູດນີ້. ນີ້ຂີ້ແກບ ນີ້ ພໍ່ແມ່ພີ່ນ້ອງ ມຸມສູງແລ້ວນີ້. ປາດ ກໍຊິຂຸດເລິກນັ້ນ ມັນຢາກໄດ້ ມັນໃຫ້ມັນຊຸ່ມ ເວົ້າງ່າຍໆ ໃຫ້ມັນເກັບນ້ຳໄດ້ດົນໆ. ໂດຍ ມັນຊຸ່ມພ້ອມເນາະ ມັນບໍ່ ລົມບໍ່ຖືກ. ໂດຍ ຖືກຕ້ອງແລ້ວ ເຈົ້າເຮັດນີ້ ເປັນຄວາມຄິດທີ່ແບບ ເອີ້ນວ່າຄວາມຄິດທີ່ດີອີ່ຫຼີ. ຄຸມໝາກຖົ່ວ ຄຸມໝາກແຕງນີ້. ໂອ້ ຄຸມໃຫຍ່ເດ້. ປາດ ໂທ້ ໄດ້ 48 48 ຄຸມ. ໂດຍ ຂະຫຍາຍຫົວ. ໂອ້ ຂະຫຍາຍອອກເລີຍພີ່ນ້ອງ. ຂະຫຍາຍ ປາດໂທ້ ກວ້າງ. ໂອ້ ທາງນີ້ກະ ນີ້ຜັກອີ່ຫຍັງອັນນີ້? ຜັກນາງຕູ ຜັກນາງຕູເນາະ ຜັກອີ່ຕູ ຜັກນາງຕູ ໃຫ້ພີ່ນ້ອງເອີຍ. ເອົາຂີ້ງົວ ເພາະວ່າຂີ້ງົວແຖວນີ້ນຳເອື້ອຍເພິ່ນຫຼາຍຢູ່ເນາະ. ເອົາຂີ້ງົວແລ້ວໃສ່. ເອົາ ເຮົາກະ ໂດຍ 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 ເອົາ ສະບາຍດີບ່າວນົງ. ໂດຍ ສະບາຍດີ ສະບາຍດີອີກເທື່ອໜຶ່ງເນາະ. ແລ້ວກະບ່າວສາລີ. ໂດຍ ແລ້ວກະບໍ່ເຫັນເພິ່ນມາເຫິງແລ້ວ. ໂອ້ ເຮົາກະຫາຊື້ໃນຜັກໃນຫຍ້າ. ມື້ນີ້ບໍ່? ໂດຍ ໂອ້ ຢາກປູກຜັກແບບຜັກກາດ ຜັກ ຜັກທີ່ ຜັກກິນໃນຄົວເນາະ. ໂດຍ ໝາກຖົ່ວ ໝາກແຕງ. ໂດຍ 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 ແລ້ວກະປູກໃນນີ້ແຫຼະ ປູກຕົວເຮົາກິນໄດ້ຫັ້ນເນາະ. ໂດຍ ຄັນເຫຼືອນັ້ນຈັ່ງວ່າຂາຍເນາະ. ໂດຍ ຄວາມຄິດທີ່ດີ. ແຕ່ກໍຢຽບຊາບ ຊາບເຮົາຢຽບເອົາ. ສະອອນຂຸມ ຂຸມ ສະອອນຂຸມເພິ່ນ ພໍ່ແມ່ພີ່ນ້ອງ. ບ່າວນົງກະ ນ້ຳກະໃຫ້ມັນເກັບນ້ຳຫັ້ນນະ. ຂອງຕົກລະດູແລ້ງແລ້ວ ເນາະ. ໂດຍ ແລ້ວບາດນີ້ລົມພ້ອມ ມັນແຮ່ງເຮັດແຫ້ງໄວເນາະ ມັນເຮັດໃຫ້ແຫ້ງໄວ. ໂດຍ ຖືກ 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 ແຫ້ງໄວ. ຂ້ອຍກໍວ່າຢູ່ ຂ້ອຍຫົດເຊົ້າຫົດແລງ ຕອນແລງຄືແຫ້ງແຫຼະ ມັນຈັ່ງໃດວະ ລົມເປົ່າແຮງເນາະ. ແມ່ນ ບໍ່ເຫັນບ່າວແສນບ່າວສາລີ. ໂອ້ ເພິ່ນຢູ່ປ່າກ້ວຍບໍ່? ຊ່ວງນີ້ເພິ່ນກະປ່າກ້ວຍ ດົນໆເທື່ອມາ. ໂດຍ ນະ ເຫັນເພິ່ນມາກະ ໂອ້ ຖືອາທິດໜຶ່ງສອງສາມເທື່ອ ເພິ່ນບໍ່ຄ່ອຍໄດ້ມາ ໃຫ້ມັນມາກ່ອນ ຈະຊິໄປຫາເພິ່ນຢູ່ປະກວຍ. ຫາໄດ້ພໍ້ກັນເນາະ. ໂດຍ. ດຽວຊິພາໄປດອກ ບໍ່ຍາກ. ກໍໄດ້ເຈັດຖົງ ເຄື່ອງປູກ ອັນນັ້ນ ເຄື່ອງປູກນະບໍ່? ໂດຍ. ໝາກຖົ່ວກໍ ຫົກຖົງ ຫ້າຖົງ. ໝາກແຕງກໍສອງຖົງ. ໝາກແຕງສອງຖົງ. ຊິໄປຫາຂີ້ແກບມາໃສ່ອີກ. ຂ້ອຍກໍຄິດຢູ່ເດ້ ຊິຈູດຂີ້ແກບຄືເຈົ້າ. ຕ້ອງເອົາປຸຍນຳເນາະ. ປຸຍນຳ. ໂອເຄ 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 ເອົາປຸຍຂາວໆນະແມ່ນບໍ່? ໂດຍ. ເບິ່ງກ່ອນ ຄັນຢູ່ເຮືອນມີຊິແບ່ງມາໃຫ້ດອກ ຖົງໜຶ່ງໂລດ. ໂດຍ. ເພາະວ່າຂ້ອຍໃສ່ນາບໍ່ເບິດເດ້ ຂ້ອຍກໍເລີຍເຫັນເຈົ້າຝາກຂ້ອຍຊື້ມື້ນັ້ນ ມັນເປັນປຸຍຢ່າງໃດວະ ໄປເບິ່ງເພິ່ນ ໂອ້ຍ ປຸຍຢູ່ເຮືອນກໍມີ ປຸຍຂາວຫັ້ນ. ປຸຍຂາວ ຂ້ອຍໃສ່ນາບໍ່ເບິດ ແຕ່ຂ້ອຍກໍໃສ່ຜັກຢູ່ ແຕ່ໃສ່ໜ້ອຍໜຶ່ງ ຂີ້ແບ້ນຳສ່ວນຫຼາຍ. ໂດຍ. ຄັນບໍ່ມີອັນນັ້ນ ບໍ່ມີຂີ້ແບ້ກໍ ບໍ່ມີຂີ້ງົວກໍບໍ່ງາມໄດ໋ ໃສ່ແຕ່ປຸຍນະ. ໃສ່ໜ້ອຍໜຶ່ງຂີ້ງົວ. ໃສ່ປຸຍນຳເນາະ. ໂດຍ. ອັນນີ້ກໍຊິໄດ້ຍ້າຍມາພີ້ໝົດແຫຼະ ຜັກນາງຕູ ຜັກນາງຕູນະເນາະ ເພາະວ່າຕົວນັ້ນຊິປູກຕົວອື່ນໃຫ້ເຕຍມັນຄັກກວ່ານີ້ເນາະ. ປູກຜັກກາດ ໝາກຖົ່ວ ໝາກແຕງ. ໂອ້ ແຖວນັ້ນຊິປູກຜັກກາດ ໝາກຖົ່ວ ໝາກແຕງ. ໂດຍ. ກະຊິຂຸດຂຸມແບບນີ້ອີກບໍ່? ກະຊິຂຸດແບບນີ້ຄືເກົ່າ. ຂຸດແບບນີ້ຄືເກົ່າ. ບໍ່ໄດ້ຂຸດຜັກກາດ ເຮັດເປັນນານເລີຍ. ຜັກກາດເຮັດເປັນນານເລີຍ. ໂອ້ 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 ບ່າວສວນນີ້ລົງມືແທ້ປະຕິບັດຈິງໄວ້ພີ່ນ້ອງ ເວົ້າແທ້ປະຕິບັດພ້ອມ. ຫາກະແລ້ວຫົວສອງມື້ສາມມື້. ໂອ້ ແລ້ວກະຖົມດິນ ຄູນດິນໄວ້ ແລ້ວກະເທປູນ ບ່າວແສນໃຫ້ທີ່ເຫຼືອຫັ້ນ. ເທຢູ່ໝ່ອງໃດ? ຢູ່ໜ້າບ້ານຫັ້ນ. ໜ້າເຮືອນຫັ້ນເນາະ. ໂດຍ. ໃຫ້ມັນເບິດປູນທີ່ເພິ່ນໃຫ້ຫັ້ນເນາະ. ໂດຍ. ຊິເອົາໃຫ້ໝາກຖົ່ວໝາກແຕງເຕັມເລີຍເດ້ແຖວນີ້ນະ. ໃຫ້ມັນແບບວ່າເຫຼືອກິນວ່າຊັ້ນເຖາະເນາະ. ໂດຍ. ເຫຼືອກິນຈົນຂາຍໄດ້ພຸ້ນແຫຼະ. ຂ້ອຍກໍຢາກເຮັດ ຂ້ອຍມາເຫັນໄອເດຍເຈົ້າ ຂ້ອຍເຫັນແບບເຈົ້າເຮັດ ເຈົ້າເຮັດຂ້ອຍກໍຊິເຮັດ ໄປເຮັດເປັນຕົວຢ່າງກ່ອນບັດນີ້ ຊິມາ ເຮົາກໍຊິລອງເບິ່ງນີ້. ໂອ້ ຊິລອງເບິ່ງ. ຖືກແລ້ວນີ້ ຂຸມໃຫຍ່ໆ ຍາມຫົດນ້ຳມັນຈັ່ງເກັບໄດ້ດົນ ລົມບໍ່ຕ້ອງຖືກ. ຄັນເຮັດຂຸມນ້ອຍມັນກໍແຫ້ງໄວເນາະ. ໂດຍ. ຖືກໆ ໂດຍ ໂດຍ ຜັກນາງຕູ ຜັກຄຸນຕູໃຫ້ເນາະ. ຊິໄດ້ຍ້າຍມາ ມາພີ້ໝົດ. ເພິ່ນຍ້າຍມາໝົດແລ້ວ. ປາດໂທ້ ບ່າວສວນເຮັດອີ່ຫຼີເພື່ອນພີ່ນ້ອງ ປະຕິບັດແທ້. ຊິປູກໝາກຖົ່ວກັບໝາກແຕງ ແລ້ວກໍຜັກກາດ ຫຼັກໆຫັ້ນເນາະ. ໂດຍ. ໝາກແຕງ ແຕງຈິກ ແຕງກວາງນີ້ບໍ່? ໝາກແຕງ ແຕງຫຍັງເນາະ? ແຕງເຂົາຂາຍໃນຕະຫຼາດ. ແຕງ ໝາກແຕງກວາບໍ່? ໝາກແຕງສ່ຳແຂນຫັ້ນເດ້. ຂ້ອຍມັກໝາກແຕງຈິກ ໝາກແຕງຈິງບໍ່? ວ່າຊິປູກໝາກໂມ ບ່າວລາວພາເພິ່ນວ່າຕ້ອງໄປຮຽນກ່ອນ ແລ້ວເຮົາກໍ ອໍ ບໍ່ເຄີຍປູກ ແລ້ວກໍ ໝາກໂມ ມັນ ບໍ່ກ້າປູກວ່າຊັ້ນ ເນາະ. ໂດຍ. ຕົວເຮົາບໍ່ເຄີຍປູກ ຢ້ານມັນ ເຮົາປູກແລ້ວມັນ ບໍ່ກ້າປູກ ແຕງໂມ ເຮົາຄົວບໍ່ໄດ້. ຢ້ານເຮົາດູແລບໍ່ທົ່ວບໍ່ເຖິງເນາະ. ໂດຍ. ຖືກ ຖືກ ຖືກຕ້ອງ ຖືກຕ້ອງ. ຂ້ອຍກໍຄິດຢູ່ໄດ໋ ແຕງໂມ ບາງເທື່ອມັນອາດຈະ ມັນຕ້ອງເບິ່ງແຍງຫຼາຍກວ່າຜັກຕົວອື່ນ. ໂດຍ. ຢ້ານເຮົາມີວຽກມີການໄປນັ້ນໄປນີ້ເນາະ. ໂດຍ. ຊິໃສ່ປຸຍເຕັມເລີຍໄດ໋ນີ້ນະ. ໂອ້ ເຕັມເລີຍນີ້ຮະ. ໃສ່ປຸຍເຕັມເລີຍ ປະສົມກັບດິນນຳບໍ່ ຫຼື ຝຸ່ນນັ້ນແຫຼະ ຂີ້ງົວຫັ້ນແຫຼະ. ເອົາຂີ້ງົວລົງກ່ອນ ແລ້ວເອົາດິນລົງທີຫຼັງບໍ່? ໂດຍ. ໂອ້ ປົນກັບຂີ້ດິນນັ້ນແຫຼະ ປະສົມກັນເນາະ. ໂດຍ. ຄ້າຍໆວ່າຂີ້ງົວສອງສ່ວນ ດິນສ່ວນໜຶ່ງ. ມື້ລະຈັກຄຸ ແຕ່ວ່າມື້ລະກະປຸຍເບິດ. ນ້ຳນີ້ບໍ່? ໂດຍ ມື້ລະກະປຸຍ. ປາດໂທ້ ສາມາດເຮັດມື້ລະກະປຸຍໄດ້. ນັ້ນແຫຼະ ຫຼາຍນັ້ນກະ ຫ້ວຍ ກະ ມື້ລະກະປຸຍນີ້ ເຈົ້າຕ້ອງໄດ້ສູບແບບ ໂອ້ ໂດຍ ສູບ. ໂອ້ຍ ພໍ່ແມ່ພີ່ນ້ອງ ບ່າວສວນເພິ່ນຈັ່ງໃດແຫຼະ. ໂອ້ ຄັນມີໄຟນີ້ໃສ່ໄດ້ໂລດເນາະ ຄືຊິດີ. ຄັນໃສ່ໄດ້ເຮົາກະ ແຮງຊິເຮັດໃຫຍ່ກວ່ານີ້ໂລດເນາະ ສວນເນາະ. ໄດ້ ໂດຍ. ເຮົາຊິເຮັດໃຫຍ່ ສະຖານທີ່ມັນ ໄດ້ເນາະ ສະຖານທີ່ເຈົ້າໄດ້. ແມ່ນໆ. ມີຢູ່. ດິນເຈົ້າຫຼາຍຫັ້ນນະ ເວົ້າງ່າຍໆຊະ. ໂດຍ. ຕໍ່ໄປຮອດພຸ້ນ ພໍ່ແມ່ພີ່ນ້ອງ ກົກຂາມພຸ້ນແຫຼະ ຄັນວ່າໄດ້ ໄດ້ ຮອດກົກຂາມພຸ້ນ. ໂອ້ ຮອດກົກຂາມ. ໂອ້ຍ ຢາກໃຫ້ເພິ່ນໄດ້ເນາະ ໄດ້ໄຟຄັກແນ່. ໂດຍ. ແຕ່ເຫັນເຂົາເຈົ້າເອົາໄຟລົງເຮືອນເອື້ອຍເຈົ້າຫັ້ນ 14,000 ເນາະ. ໂດຍ. ສອງສາຍບໍ່ໄດ້ແພງ ເພິ່ນວ່າ 14,000. ເອີ ຊິເຮັດເປັນງານເລີຍວ່າຊັ້ນເນາະ. ເປັນງານເຈົ້າຂອງເລີຍ. ເປັນງານເຈົ້າຂອງເລີຍ. ໂອ້ ຊິບໍ່ໄດ້ໄປຫາເຮັດງານ ແບບຊິເຮັດແບບຕໍ່ເນື່ອງເລີຍ. ເຂົ້າໃຈ ເຂົ້າໃຈ. ເຮັດແບບຕໍ່ເນື່ອງ ເຮັດແບບຕໍ່ເນື່ອງ. ນີ້ເຮົາກໍຊິປູກຕໍ່ ເບິດຊຸດນີ້ຫາແນວປູກອີກ. ໂດຍ. ຈົນຮອດລະດູນາພຸ້ນແຫຼະ. ຈົນຮອດລະດູນາຈັ່ງວ່າກັນ. ໂດຍ. ບາງເທື່ອຮອດລະດູນາກໍຫາຕົວປູກທີ່ແບບວ່າ ໂດຍ ກໍບໍ່ໄດ້ປູກເປັນຂຸມອີກ. ເອີ ບໍ່ໄດ້ປູກເປັນຂຸມ ແຕ່ວ່າຫາແນວເຮັດໂຕວ່າມີແນວພໍໄດ້ກິນຫັ້ນເນາະ. ໂດຍ. ເອີ ຊຳຊາແລ້ວນາອີກເທື່ອໜຶ່ງ ເຮົາກໍມາຕໍ່ອີກ. ເອີ ດິນເພິ່ນດີ ດິນເພິ່ນງາມ ແລະ ດິນເພິ່ນພຽງຄັກ. ເຮືອນນີ້ແຫຼະ ຢາກເຮັດປູກຫຼາຍ. ເອີ. ຢາກໄດ້ກໍຊິໃຈໃສ່ໃນນີ້ແຫຼະ. ຢາກໄດ້ເສົາເຮືອນທີ່ວ່າຕໍ່ທາງໜ້ານັ້ນບໍ່? ໂດຍ. ໂອ້ ສອງຕົ້ນ. ໂດຍ ເຂົ້າໃຈ ເຂົ້າໃຈ. ເພິ່ນຄ້າຍໆວ່າເພິ່ນເຮັດຜັກໂຕນີ້ເພື່ອຫາເຫຼືອກິນເຫຼືອໃຊ້ ເພິ່ນໄດ້ໄປຂາຍ ພໍໄດ້ມີເງິນມາຊື້ເສົາເຮືອນ ພໍ່ແມ່ພີ່ນ້ອງ. ໂດຍ. ຊື້ເສົາເຮືອນ. ເອີ ຄວາມຕັ້ງໃຈເພິ່ນຄັກອີ່ຫຼີ ພໍ່ແມ່ພີ່ນ້ອງ. ສຸດຍອດອີ່ຫຼີ. ນີ້ຕົ້ນແຄ ພໍ່ແມ່ພີ່ນ້ອງ. ຕົ້ນນີ້ຕົ້ນແຄ ຕົ້ນມະມ່ວງ ອັນນີ້ຫຍັງເກາະ ໜໍ່ໄມ້ກິມຊຸງບໍ່ ໜໍ່ໄມ້ລ້ຽງນ້ອງບໍ່ຈັກ. ຕົ້ນກ້ວຍເພິ່ນ ຕົ້ນກ້ວຍຊ່ຳນີ້ກໍເຫຼືອແລ້ວ. ເບິ່ງນີ້ ລູກມັນຂຶ້ນມາລະຍິມລະຍາແລ້ວ. ໂອ້ ເອີ ແຕ່ວ່າບໍ່ແມ່ນຕົ້ນກ້ວຍຫວ້າ ພໍ່ແມ່ພີ່ນ້ອງ ກ້ວຍທຳມະດາ ກ້ວຍທານີເນາະ. ໂດຍ ໂດຍ. ໂອ້ຍ ສຸດຍອດເລີຍ ສະອອນ. ຂ້ອຍສະອອນດິນເຈົ້າ ແລ້ວຂ້ອຍສະອອນເນື້ອທີ່ເຈົ້າຫຼາຍ. ໂດຍ. ມັນໄດ້ ຊື້ຕາໜ່າງໃຫ້ ແລ້ວເຮົາກໍໃຈໃສ່ ຊັ້ນກໍບໍ່ໃຈໃສ່ກໍບໍ່ໄດ້ແລ້ວ. ເຮົາຊິປູກຫຼາຍເດ້ບັດນີ້ເດ້. ແບບ ເຮົາຊິປູກຫຼາຍຊ່ຳເອົານ້ຳໄດ້ຫັ້ນແຫຼະ. ຈົນວ່າຫຼາຍ ຈົນວ່າສາມາດເບິ່ງແຍງໄດ້ເນາະ. ໂດຍ. ເອີ ເບິ່ງແຍງດູແລໄດ້ວ່າຊັ້ນເຖາະ. ຄັນ ສອງກະປຸຍກໍບໍ່ໄດ້ແລ້ວ ຢູ່ນະສູບນ້ຳເນາະ. ແມ່ນແຫຼະ. ຊິບໍ່ໄດ້ມື້ນີ້ ສອງກະປຸຍບໍ່ໄດ້ແລ້ວ ຊິຕັກມາທີ່ທາງອື່ນກໍຄືວ່າ ບໍ່ມີລົດຕັກ ບໍ່ມີລົດ ບໍ່ມີນ້ຳ. ເອີ ພໍ່ແມ່ພີ່ນ້ອງ ເອົ້າ ສຸດຍອດເລີຍ ບ່າວນົງສະອອນ ຂຸມລາວເຮັດແບບ ມັນໄດ້ສອງຊຸດເລີຍ ຊຸດຫັ້ນນະ ເດືອນ 5 ໃຫ້ມັນໝົດຊ້ຳ ເດືອນ ເດືອນ 6 ກໍຕໍ່ເລີຍ. ເດືອນ 5 ເດືອນ 6 ກໍຕໍ່ເລີຍ. ຕໍ່ເລີຍ ແລ້ວກໍປູກຮອດຍາມນາເລີຍ. ໂອ້ ເດືອນ 5 ນີ້ຄືເຮົາເລີ່ມເຮັດນາເນາະ. ໂດຍ. ເລີ່ມເຮັດນາ ເດືອນ 6 ເຈົ້າກໍປູກອີກບໍ່ເດືອນ 6? ໂດຍ ຈະປູກຕໍ່ ປູກຕໍ່ ແຕ່ວ່າຊິບໍ່ແມ່ນແບບພວກຜັກຖົ່ວໝາກແບບນີ້ອີກ ເປັນອັນອື່ນບໍ່ ຫຼືແບບໂຕເກົ່າ? ໂຕເກົ່າຫັ້ນແຫຼະ. ໂອ້ ຢ້ານວ່າຍາມນັ້ນ ຍາມຝົນ ອັນນີ້ຢ້ານມັນບໍ່ເນົ່າບໍ່ເປື່ອຍບໍ່? ບໍ່ ເຮົາປູກມີຄັນອີກຍາມຝົນ. ໂອ້ ຍາມຝົນນີ້ແບບມີຄັນມີຄູ. ໂດຍ ມີຄັນມີຄູສູງ ແລ້ວມັນກໍບໍ່ເນົ່າບໍ່ຕາຍດອກ. ເອີ ນ້ຳບໍ່ອັ່ງເນາະ. ໂດຍ ອັນນີ້ຫັ້ນຂຸດເພື່ອຢ້ານຫົດບໍ່ຖ້ວງບໍ່ທັນຫັ້ນ. ເອີ ເຮົາໄດ້ເອົາພວກຜອກພວກເຟືອງໃສ່ ມັນກໍຊິຊຸ່ມອີກບັດນີ້ເນາະ. ໂດຍ. ໂອ້ ສຸດຍອດເລີຍ ສຸດຍອດ ສຸດຍອດ. 50 ຂຸມແລ້ວເດ້ນີ້ນະ. ເອີ 50 ຂຸມແລ້ວ 50 ຂຸມແລ້ວບັດນີ້. ເພື່ອຜູ້ຫຼັກຜູ້ໃຫຍ່ເພິ່ນມາ ບ່າວແສນ ບ່າວສາລີ ເຮົາກໍບໍ່ລະອາຍເພິ່ນເດ້ ວ່າເຮົາເຮັດອີ່ຫຼີປະຕິບັດແທ້. ໂດຍ ເຮົາກໍ ໂດຍ ເພິ່ນຊື້ໃຫ້ຕາໜ່າງຮົ້ວ ແລ້ວກໍ ໂດຍ ໂດຍ ເຮົາກໍຊິເຮັດ ເຮັດໃຫ້ເພິ່ນເບິ່ງ ເຮັດໃຫ້ເພິ່ນ ເຮັດ ດູເນາະ ວ່າເຮົາເຮັດອີ່ຫຼີ. ໂດຍ. ບໍ່ໄດ້ເວົ້າຫຼິ້ນເວົ້າຫົວ. ໄດ້ປະຕິບັດໄດ້ກໍເຮົາກໍ ດີຕໍ່ເຮົາພ້ອມ. ໂດຍ ເຮົາກໍ ເພິ່ນກໍ ພໍໄດ້ແກ້ຄອບຄົວ. ເອີ ພໍໄດ້ແກ້ຄອບຄົວ ດີຕໍ່ເຮົາ ແລ້ວເພິ່ນກໍເຊື່ອໝັ້ນໃນເຮົາພ້ອມເນາະ. ໂດຍ. ຖືກໆໆ. ເອົາ ພໍ່ແມ່ພີ່ນ້ອງ ບ່າວສວນເພິ່ນກະ ບ່າວນົງບໍ່ໄດ້ມາດົນໆເນາະ. ບ່າວນົງກໍບໍ່ໄດ້ມາດົນ. ເອີ ເພາະວ່າຊ່ວງນີ້ບ່າວນົງກໍຢາກຊັອດໆແດ່ ພໍ່ແມ່ພີ່ນ້ອງ ໄປໄກກໍບໍ່ໄດ້. ພໍໄດ້ຖູໆໄຖໆແຖວເຮືອນນີ້ແຫຼະ. ໂດຍ. ນ້ຳໝອກນ້ຳມັນມັນນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຄືວ່າແຫຼະ ສູ້ກັນໄປ ທັງບ່າວສວນບ່າວນົງກໍ ສູ້ກັນໄປກ່ອນຊ່ວງນີ້. ໂດຍ ສູ້ໄປແລ້ວ ສູ້ໄປກ່ອນເນາະ ເຮັດຈັ່ງໃດໄດ້. ຊິປູກໝາກແຕງໝາກຖົ່ວນີ້ແຫຼະ. ຜັກກາດ ຜັກກາດແດ່ ພໍ່ແມ່ພີ່ນ້ອງ ທີ່ຫຼັກໆ. ເພິ່ນກໍມາຊື້ຢູ່ ແມ່ຄ້າບາງຄົນ ຜັກນາງຕູ້ກໍ ໂອ້ 10 ພັນ 20 ພັນ. ຂໍແຕ່ວ່າເຮົາຫັ້ນມີໃຫ້ຂາຍເນາະ. ມັນຂາຍບໍ່ໄດ້ ຍັງໜ້ອຍຜັກ. ໂອ້ ມັນຍັງນ້ອຍ ມັນບໍ່ຫຼາຍ. ມັນບໍ່ຫຼາຍ ມັນບໍ່ຫຼາຍ. ຂາຍແລ້ວກໍ 4-5 ມື້ຂາຍເທື່ອໜຶ່ງ. ຜັກນາງຕູ້ນີ້ບໍ່? ໂດຍ. ໂອ້ ເຈົ້າກໍຂາຍເນາະ. ຂາຍໃຫ້ພວກຊື້ກົບຂຽດຫັ້ນ. ຫາເພິ່ນພໍໄດ້ 4-5 ພັນ. 4-5 ພັນ ພໍໄດ້ແກ້ໄຂໃນຄອບຄົວນີ້ແຫຼະ ພໍ່ແມ່ພີ່ນ້ອງ. ໂດຍ ແກ້ໄຂໂຮມໄປເທື່ອເລັກເທື່ອໜ້ອຍ ພໍໄດ້. ໂຍ ບໍ່ເຮັດຫຍັງ ກຳລັງອາຍຜູ້ຫຼັກຜູ້ໃຫຍ່ເພິ່ນແຫຼະ ຄັນເພິ່ນມາ. ໂດຍ ຖືກແລ້ວເນາະ ຖືກ ໃຈໃສ່. ຖືກຕ້ອງແລ້ວ ຖືກຕ້ອງ ຄອບຄົວນີ້. ໂດຍ. ຄັນມີນ້ຳນີ້ ບ່າວນົງ ເຮົາຊິເຮັດແບບ ໃຫຍ່ກວ່ານີ້ ເຮັດເປັນງານຂອງບ່າວສວນເລີຍ. ໂອ້ ແລ້ວກະຊິເຮັດປະຈຳຊຸມື້ ຊິເບິ່ງຊິແຍງຊຸມື້ ແບບວ່າເປັນງານປະຈຳເລີຍ ບໍ່ເຮັດອັນອື່ນ ອັນອື່ນເຮັດໜ້ອຍໜຶ່ງ ວ່າຊັ້ນຊະເນາະ. ວຽກອັນອື່ນນະເຮັດຢູ່ ແຕ່ວ່າຍັງບໍ່ເທົ່າເຮັດສວນ. ໂດຍ. ຊິເອົາໃຈໃສ່ໃນສວນແບບເຕັມທີ່ເຕັມຮ້ອຍໂລດເນາະ. ໂດຍ. ຄືຖ້າມີນ້ຳ ຖ້າມີໄຟ ວ່າຊັ້ນຊະເນາະ. ໂດຍ. ມັນກໍຕ້ອງມີໄຟມີນ້ຳແຫຼະພີ່ນ້ອງ ມີໄດ ມີນ້ຳກໍ ໂດຍ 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 ຖືກ ຖືກ ຖືກຕ້ອງ ຖືກຕ້ອງ. ໄດ້ ອັນນີ້ກໍບໍ່ຢາກທົ່ວເຖິງ. ອັນນີ້ບໍ່ ຄືອັນນີ້ ສ່ຳແຮງເຮົາຫົດຫັ້ນແຫຼະ. ສ່ຳແຮງເຮົາຫົດ ອັນນັ້ນພີ່ນ້ອງ ເອື້ອຍເພິ່ນກະຜູ້ຍິງເນາະ ສູບດົນໆກະເມື່ອຍທຳມະດາ. ໝາກຖົ່ວໃຫ້ມັນໄດ້ 50 ຂຸມ. ໂອ້. ໝາກແຕງໃຫ້ມັນໄດ້ 50 ຂຸມ. 100 ຂຸມເລີຍ. ໂດຍ. ຜັກກາດອີກ ຜັກກາດ ຜັກກາດນີ້ ເຮົາຊິປູກຫຼາຍ. ໂອ້. ປູກແບບຫຼາຍເຕັມໝົດນະໝົດ. ຜັກກາດແບບໃດນໍ ຜັກກາດນີ້? ຜັກກາດນີ້ຈັກ ໂອ້ ຜັກກາດໂຕເຮົາກິນແລ້ວມັນຫຶ່ນໆນະແມ່ນບໍ່? ຈັ່ງວ່າ ແມ່ນແນ່ເນາະ. ຜັກກາດຫຶ່ນໆນີ້ເດ້ ຍາມເຮົາກິນແລ້ວມັນຫຶ່ນໆ ແບບນັ້ນແຫຼະ. ເຮົາຢາກໄດ້ກະທຽມ ຫາກເຮົາປູກບໍ່ເປັນຫົວເນາະ ເຮົາຢາກໄດ້ກະທຽມປູກ ຫາກເຮົາປູກບໍ່ເປັນ ເຮົາ ໂອ້ ຢາກໄດ້ຊື່ໆ ເຮົາຍັງບໍ່ທັນໄດ້ເຫັນເພິ່ນປູກ. ບໍ່ເຫັນ ບໍ່ເຄີຍເຫັນວ່າເຂົາປູກຈັ່ງໃດນະບໍ່? ໂດຍ. ມັນເປັນຫົວຫັ້ນນະ. ກະທຽມເປັນຫົວ. ຂ້ອຍ ມາປູກຢູ່ ຂ້ອຍກໍບໍ່ເຄີຍເຫັນຄືກັນ. ຫາກບໍ່ເຫັນນີ້ເຮົາກໍເຮັດບໍ່ໄດ້. ບໍ່ມີ ລອງເບິ່ງກ່ອນບໍ່? ລອງກໍໄດ້ຢູ່ ພໍໄດ້ກິນໃບມາ. ພໍໄດ້ກິນໃບກ່ອນ ແລ້ວບັດນີ້ຄ່ອຍ ປົກກະຕິຫັ້ນເຂົາປູກແລ້ວເຂົາລົກຂຶ້ນເທິງຫົວເນາະ. ໂດຍ. ຈັກວ່າແບບນັ້ນ ຈັກວ່າເຂົາຕ້ອງໃສ່ແບບດິນອ່ອນໆເດ້ເນາະ ຂ້ອຍຄິດວ່າ ມັນບໍ່ຖືກກັບດິນເຮົາເນາະ ກໍບໍ່ຈັກເນາະ. ຈັກວ່າດິນພວກນັ້ນແບບເຂົາປະສົມທັງຂີ້ງົວຂີ້ຄວາຍກັບດິນນະ ໃຫ້ມັນ ໂດຍ ຂີ້ແກບນຳ ແບບວ່າຍາມປູກແລ້ວບໍ່ໃຫ້ມັນແຂງນະດິນນະ ພໍຍາມລົກຂຶ້ນມາແລ້ວພຸດໆໆຂຶ້ນມາເລີຍ. ໂດຍ. ວ້າໂຕ ອັນນີ້ກໍດິນວ່າງເປົ່າ ອັນນີ້ກໍ ໂອ້ ເຮົາຢາກຂະຫຍາຍຮອດພຸ້ນແລ້ວ ຄັນມີນ້ຳ ຄັນມີ ນີ້ໆ ຄັນມີໄດ້ນ້ຳ ຮອດຕົ້ນມະຂາມເລີຍ ຮອດຕົ້ນມະຂາມເລີຍ. ຖ້າບ່າວສວນ ຄວາມຕັ້ງໃຈຂອງບ່າວສວນຄືຖ້າມັນມີນ້ຳພຽງພໍ ນ້ຳນະມີແລ້ວໃຫ້ພີ່ນ້ອງ ແຕ່ ໂດຍ ບັນຫານະເພິ່ນຊິສູບມື້ລະຖັງສອງຖັງນະໄຫວບໍ່ນະ ບັນຫາ. ມື້ລະຖັງ ຂະໜາດສ່ຳນີ້ມື້ລະຖັງນະ ບໍ່ຮູ້ວ່າຊິໄຫວບໍ່ພີ່ນ້ອງ ເພາະວ່າ ໂດຍ ຖັງໃຫຍ່ເລີຍເດ້ພີ່ນ້ອງ. ຂະໜາດບ່າວນົງເປີດໄດໃນເຮືອນນີ້ກະ ນ້ຳທີ່ເຈາະນັ້ນ 25 ແມັດ ກໍເກືອບແບບວ່າສອງຖັງນີ້ເກືອບບໍ່ເຕັມເລີຍ ນ້ຳມັນຊິເບິດກ່ອນເວີຍ ນ້ຳບາດານ. ຖ້າສູບນີ້ ໂອ້ຍ ເພື່ອຊິເຕັມຖັງ ເພື່ອໃຫ້ພີ່ນ້ອງ ຄັນມີສອງຖັງກໍແຮງດີ. ຂະຫຍາຍອອກ ອັນນີ້ເຈົ້າວ່າ ບ່າວນົງວ່າຈັກແມັດນີ້ ເຮົາຂະຫຍາຍຫົວ ໂຕນີ້ບໍ່? ທາງຕົວເກົ່າ ຮອດບໍ່ 20 ກວ່າບໍ່ 25 ບໍ່? ຄັນ 30 ນະ ກວ້າງກວ່ານີ້ໄດ໋ນະ. ປະມານ 25 ແມັດເນາະ 25 ແມັດ ມັນທົດນະ. ຄວາມຍາວ 25 ໂຕນີ້ໜ້າຈະ 10 ກວ່າໄປພຸ້ນນະ. ເຮົາຢາກໄດ້ໄລ່ໜຶ່ງນະ ເຮົາຢາກໄດ້ ໂອ້ ໄລ່ໜຶ່ງ ແປວ່າ 50 ແມັດມົນທົນບໍ່? 50 ແມັດມົນທົນ ໄລ່ໜຶ່ງ. ໂດຍ. ທົດບໍ່ໄດ້ ບັນຫາ ເອົາສ່ຳເຮັດໄດ້ນີ້ແຫຼະ. ບັນຫາກໍຢ້ານມັນທົດບໍ່ໄດ້ຫັ້ນເນາະ. ໂດຍ. ແຕ່ມັນກະເສຍ ຍາມແດດມັນກະໄປ ຕາຍແລ້ວເນາະ. ແມ່ນແຫຼະ ຍາມແດດມັນຕາຍ. ຕົກເດືອນ 12 ນີ້ເລີ່ມໄດ້ເນາະ ເດືອນ 1 ເດືອນ 2 ນີ້ເນາະ. ໂດຍ ເລີ່ມແລ້ວ. ດິນແຖວເຮົານີ້ມັນແຫ້ງ ແລ້ວມັນເປັນດິນຊາຍ ບັນຫານະພີ່ນ້ອງ. ນີ້ແຫຼະ ບ່າວນົງຈຶ່ງບໍ່ຢາກໄປໄກປານໃດ ບໍ່ຢາກປະສວນ ບໍ່ຢາກປະຕົ້ນໄມ້. ຄັນບໍ່ມີໃຜຫົດນີ້ ຄືມັນຕຽມໂຕໂລດ. ມັນຫ່ຽວແຫ້ງ. ມັນຫ່ຽວແຫ້ງນະ ກໍເລີຍໄປໄກກໍບໍ່ຢາກໄດ້. ນັ້ນແຫຼະ ເປັນຫ່ວງຕົ້ນໄມ້ແດ່. ເປັນ ຊິໄດ້ບໍ່ 100 ປາຍຂຸມນີ້ 100 ປາຍຂຸມບໍ່? ຕົວນີ້ກໍ 50 ເດ້ເນາະ ນີ້ເນາະ. ໂດຍ 50 ແລ້ວ. ນີ້ 50 ຮອດນີ້ 50 ແລ້ວ ປະມານນີ້ ອີກປະມານເກືອບ 20 ເດ້ນີ້. ຊິຈັດໃໝ່ເດ້ຜັກອັນນັ້ນ. ໂອ້ ຜັກນາງຕູນັ້ນເນາະ. ໂດຍ ຜັກກຸນຕູຊິຈັດເຂົ້າຮົ້ວເບິດ. ແລ້ວກໍຊິຈັດເປັນລະບຽບອັນນີ້. ໝ່ອງນັ້ນເຈົ້າກໍຊິຂຸດອີກ. ໂອ້ ໄດ້ເກືອບວ່າ ອັນນີ້ຫາ ສອງແຖວເນາະ. ສອງແຖວ. ສອງແຖວ. ໄດ້ຢູ່ດອກ 100 200 150 ໄປ. 150 ຂຸມເນາະ. ແມ່ນ 150 ຂຸມ ໝາກຖົ່ວ ໝາກແຕງ. ເນາະ ໃຫ້ພີ່ນ້ອງ ຄັກເລີຍ.